ສະບາຍດີ ມື້ນີ້ມາພົບກັບກຸ້ງເນາະ ກັບລູກ້າ. ເອີຍ ມີຊີວິດເຫັນບໍ່? ວັນນີ້ລູກ້າກັບກຸ້ງຊິໄປເລືອກກິນ. ລູກ້ານັ່ງເບິ່ງເນາະ. ລູກ້າວ່າ ມື້ນີ້ສາວກຸ້ງຊິເຮັດຕຳໝາກມ່ວງໃຫ້ທ່ານຜູ້ຊົມກິນມື້ນີ້. ອ້າວ ບໍ່ມີຊີວິດແລ້ວ. ເຮີ້ຍ ອອກກ້ອງໜ່ອຍດິ. ສະບາຍດີ. ຍົກມືມາ. ເກັ່ງ. ມື້ນີ້ເນາະ ນ້ອງກຸ້ງສາວລາວພາກິນເນາະ ຈະພາມາເຮັດເມນູຕຳໝາກມ່ວງເນາະ ເພາະວ່າຮູ້ສຶກຢາກ ບໍ່ແມ່ນດອກ. ເຮົາໄປເກັບໝາກມ່ວງກັນເນາະ. ກະສູງແຊງສູງວ່າມ່ວງນີ້ກະຈັກຊິເອົາໄດ້ບໍ່ບຸ. ໄປ ອີກແປະໂລດເລີຍ ນີ້ເລີຍ. ເອົາໜ່ວຍໃດດີວະ? ສູງທີ່ເລິກ ສູງ ສູງ ສູງຈົນເກືອບຢືດເຖິງພຸ້ນນະ. ແຕ່ຕ້ອງຄັດຈ້ອນເອົາລູກທີ່ມັນເປັນຕາແຊບ ແລະ ພາກັນໄປຕຳ ແລ້ວກໍເຈັບທ້ອງແລ້ວ ທ່າຍາວເລີຍບັດນັ້ນນະ. ເອົາໜ່ວຍນີ້ເນາະ ນີ້ ເອົາມືສູງ ນີ້ ໂດດຂຶ້ນມາເລີຍ. ເອົາຈັກໜ່ວຍສອງໜ່ວຍເນາະ ກິນຫຼາຍບໍ່ໄດ້ ເຈັບທ້ອງກໍ ຕອນໂດດ ໜຶ່ງ ສອງ ສາມ. ໄດ້ມາແລ້ວ. ບັດນີ້ມີແຕ່ປອກເປືອກ ແລ້ວກະຟັກ ຫຼືວ່າຊອຍ ໃຫ້ມັນເປັນຕອນເປັນຕາແຊບ ຄືຊອຍຕອນບັກຫຸ່ງຫັ້ນແຫຼະ. ກະເອົາມາເລີຍ. ມາ ຂັ້ນຕອນຕໍ່ໄປ ແມ່ນເຮົາລ້າງໝາກມ່ວງແລ້ວ ເຮົາຈະຕ້ອງປອກມັນ. ເລີ່ມເລີຍ. ສັບມືເຈົ້າຂອງຊະລະ. ເຮົາຕ້ອງປອກມັນ ເພາະວ່າເປືອກມັນແຂງ. ຄັນໃຜມັກເຜັດກໍສາມາດຕື່ມໄດ້ ຖ້າຕຳກິນເອງໄດ້ ແຕ່ວ່າສາມາດບອກຄົນອື່ນໄດ້. ຄັນກິນນຳໝວກນຳໝູ່ ບອກໝູ່ເຮັດໃຫ້ກິນ ຫຼືວ່າຕຳໃຫ້ໝູ່ກິນເອງ ແມ່ນບອກເຂົາເຈົ້າໄດ້. ແຕ່ສຳລັບກຸ້ງກິນເຜັດບໍ່ຫຼາຍ ກິນແລ້ວເຈັບກະເພາະ ແຕ່ກໍກິນເພາະຢາກ. ປອກແລ້ວ ເສັດແລ້ວໜ່ວຍໜຶ່ງ ໜ່ວຍທີສອງ. ຄັນກິນຕຳໝາກມ່ວງ ເຮົາສາມາດກິນກັບອັນໃບບັກຍົມກໍໄດ້ ຫຼືວ່າຍອດກະຖິນກໍໄດ້ ແລ້ວແຕ່ຄົນມັກ. ແຕ່ສຳລັບກຸ້ງ ກຸ້ງມັກກິນແບບກັບໃບບັກຍົມ ມັນອອກຝາດໆໜ້ອຍໜຶ່ງ ແຕ່ກໍແຊບ. ເຮົາກໍຊິມາຟັກເນາະ. ຟັກຈັ່ງໃດ ຕ້ອງເບິ່ງໄປນຳກັນ. ອັນນີ້ເຮົາຈະຟັກໃສ່ຖາດອັນນີ້ເນາະ. ເມື່ອຍກັບສາກໃຫຍ່ພິລຶກ. ເນົ່າ. ເຮົາຈະຟັກຄືຟັກຫຸ່ງຫັ້ນແຫຼະ ບອກໄວ້. ການຟັກຕ້ອງລະມັດລະວັງເນາະ ຢ້ານສັບຖືກມືເຈົ້າຂອງເອງ ຕ້ອງມີສະຕິ. ບໍ່ເຄີຍຖືກດອກ ແຕ່ກໍບອກໄວ້ ແລ້ວກໍຊອຍ ຊອຍແບບນີ້ ຕາມທີ່ເຮົາມັກ ເຮົາຈະມັກນ້ອຍມັກໃຫຍ່ ແລ້ວກໍຊອຍເອົາ. ກໍຢາກໃຫ້ທ່ານຜູ້ຊົມມາຊິມນຳກັນເນາະ ວ່າຊິເປັນຈັ່ງໃດ ວ່າຊິແຊບບໍ່. ຖ້າມີໂອກາດມາຊິມນຳເດີ ຊິຕຳໃຫ້ກິນ. ຟັກຕໍ່ໄປ. ຍ ຊອຍເຂົ້າໄປ. ເຖິງມັນຊິຕ່ອນໃຫຍ່ກະແລ້ວແຕ່ ເພາະວ່າເຮົາມັກເດ້ ເອົາມັນຈຶ່ງມີບ່ອນຫຍ້ຳແດ່. ອາກາດນີ້ກະເລີ່ມເຢັນ ເອົ້າໜ້ອຍໜຶ່ງ ແຕ່ແບບແລງໆພຸ້ນແຫຼະ ມັນຈຶ່ງມີລົມເຢັນ. ມື້ແລງຊິພາໄປຫຼິ້ນກິລາ ເພາະວ່າມື້ແລງຊິພາໄປຕີດອກ. ມື້ວານນີ້ວ່າຊິຖ່າຍລົງ ແຕ່ວ່າຍັງບໍ່ຄັກເທື່ອ ກະເລີຍບໍ່ທັນໄດ້ຖ່າຍເດີ. ອອກກຳລັງກາຍນະ ຖ້າມື້ແລງພຸ້ນເດີ ຈັ່ງຊີ້. ວ້າຍ ຕ່ອນໃຫຍ່ພິລຶກ ຄາຄໍເດ້. ພໍລະ ໄປ ບັດນີ້ຕ້ອງແມ່ນຂັ້ນປຸງ ຂັ້ນຕອນປຸງເນາະ. ວິທີເຮັດກະງ່າຍໆ ໃສ່ບັກເຜັດຈັກຫ້າໜ່ວຍເບາະ ເພາະວ່າບໍ່ເຜັດຫຼາຍ. ເລີ່ມຈາກກະທຽມ ນີ້ຂັ້ນຕອນປອກກະທຽມເນາະ. ເພາະວ່າຄັນເຮົາໃສ່ເປັນເປືອກເລີຍ ມັນຈະບໍ່ຄັກປານໃດ. ຖ້າເຮົາປອກ ເຮົາຕ້ອງຕັ້ງໃຈເນາະປອກ ບໍ່ຢາກໃຫ້ເປືອກມັນຕິດ. ເພາະວ່າການໃສ່ກະທຽມມັນສາມາດແບບເຮັດໃຫ້ເຮົາ ແບບມັນສາມາດເຮັດໃຫ້ແບບກິນແລ້ວແຊບຫັ້ນນະ. ແຕ່ກິນກະທຽມກະດີ ມັນກະເປັນຢາຄືກັນ ຢາດີພາຍໃນ. ແຕ່ກີ້ກຸ້ງກະບໍ່ຄ່ອຍມັກກິນກະທຽມ ເພາະວ່າມັນຂິວ ແຕ່ໄປເບິ່ງສັບພະຄຸນຂອງມັນກະຊ່ວຍໄດ້ຫຼາຍຢ່າງເນາະ. ຂັ້ນຕອນຕໍ່ໄປ ເອົາບັກເຜັດໃສ່ ບັກເຜັດເດີ ຄົນໄທອາດຈະເອີ້ນບັກພິກ ເປັນຫຍັງ ບັກເຜັດ ແຕ່ວ່າກິນແລ້ວເປັນ ມຸກແປັດ. ແລ້ວແຕ່ຄົນມັກເນາະ ວ່າຈະໃສ່ກະປິຫຼືບໍ່ໃສ່ ແຕ່ສຳລັບກຸ້ງຕ້ອງໃສ່ ເພາະວ່າກຸ້ງມັກ. ໃສ່ບໍ່ໃສ່ຫຼາຍກະໄດ້ ເພາະກະປິມັນກະມີຄວາມເຄັມ ໃສ່ພໍດີ. ແລ້ວເຮົາກະເລີ່ມຕຳເນາະ. ຕຳນີ້ເຮົາບໍ່ໄດ້ຕຳເທິງໂຕະ ເຮົາຕຳຢູ່ລຸ່ມເນາະ ເພາະວ່າໂຕະອາດໝູນໄດ້. ຕຳໃສ່ວະ ຕຳຢູ່ນີ້ຊະ ເອີຍ ມັນບໍ່ທ່ຽງ. ຕຳນີ້ບໍ່ເປັນຫຍັງເນາະ ບໍ່ຖືສາ ເພາະວ່າຕຳຢູ່ເທິງກັບຕຳຢູ່ລຸ່ມ ຕຳຢູ່ລຸ່ມມັນອາດຈະໝັ້ນຄົງກວ່າ ຢູ່ເທິງອາດພັງໄດ້. ນັ້ນ ເຮົາຕ້ອງໃສ່ອັນນີ້ກ່ອນ ລືມໄດ້ຈັ່ງໃດ. ໂອ້ຍ ຄົນກະຫູນ້ອຍ ຂີ້ລືມແທ້. ເປັນຫຍັງ ເຮົາເປັນບ້ານໆເນາະ ແປ້ງນົວນີ້ເຮົາບໍ່ຕ້ອງໃສ່ຫຼາຍ ແຕ່ກະໃສ່ໂລດໄປແລ້ວ. ນ້ຳຕານໃສ່ ກ່ອນອື່ນເບິດແມ່ນຕ້ອງຕຳກ່ອນ. ກ້ອງເພິ່ນບໍ່ກິນນຳເພິ່ນວ່າ ກ້ອງເພິ່ນຢ້ານເຈັບທ້ອງ. ຄັນຟົ້ງເຂົ້າຕານີ້ບັນໄລອີກ. ຖ່າຍຄົນນີ້ແມ່ ຖ່າຍໜ້າຄົນນີ້. ມາ ໃສ່ນ້ຳປາແດກກັບນ້ຳປາເນາະ ອັນນີ້. ປາແດກກັບນ້ຳປາເຮົາຈະໃສ່ເທົ່າໜ້ອຍເນາະ ເພາະວ່າມັນ ຢ້ານມັນເຄັມ. ພໍແລ້ວ ສ່ຳນີ້ພໍ. ປາແດກເຮົາຕ້ອງສັ່ນກ່ອນ ເພາະມັນບໍ່ແມ່ນປາແດກນະ. ຫອມ ປາແດກເພິ່ນຫອມອີ່ຫຼີ. ເອົາລະ ຫຼັງຈາກນີ້ເຮົາກະ ອຸ້ຍ ນີ້ເຮົາຕ້ອງເກັບຖິ້ມເນາະ ຫົກ. ຂັ້ນຕອນຕໍ່ໄປ ເຮົາກະຊິມາຍອກຢູ່ເທິງ. ບໍ່ໝັ້ນຄົງ. ແບບສູດຂອງກຸ້ງເອງເນາະ ເພາະວ່າຕຳມາດົນລະ ຕຳກິນແບບນີ້ມາດົນແລ້ວ. ສູດຂອງແຕ່ລະຄົນມັນບໍ່ຄືກັນເນາະ. ຫອມຄັກ ກິ່ນເຂົ້າກ້ອງເລີຍ. ເປັນຕາແຊບບໍ່? ຊີມບາດນີ້ນະ. ໃສ່ປາແດກອີກໜ້ອຍໜຶ່ງ ເພາະວ່າມັນຫວານ. ປາແດກອັນນີ້ລົດມັນບໍ່ຈັດ. ປາແດກຫອມໆເລີຍ. ໜ້າຈະໄດ້ແລ້ວແຫຼະ ເພາະວ່າຊຽນຕຳອັນນີ້ແຫຼະ. ເຮົາມາຈັດໃສ່ອັນນີ້ເລີຍບາດນີ້. ເຮົາຈະບໍ່ເນັ້ນໃສ່ນ້ຳຫຼາຍເນາະ ເພາະວ່າຖ້າເນັ້ນໃສ່ນ້ຳຫຼາຍມັນຈະເຄັມ. ຫຼັງຈາກນີ້ເຮົາຕ້ອງໄປເກັບໃບບັກຍົມ ເພື່ອມາກິນກັບຕຳ ຕຳມາເລີຍ ມາເລີຍ ເຮົາມາເກັບພ້ອມໆກັນເລີຍ. ລຸ້ນນີ້ບໍ່ມີຫຍັງຫຼາຍ ຕ້ອງປີນເອົາ. ປີນເອົາເລີຍ ຄົນໂຫດ. ຍອດມັນບໍ່ຄ່ອຍມີປານໃດ ແຕ່ກະຊິປີນເອົາ. ຍອດມັນເນາະ ຍອດເຫຼືອງໆໜ້ອຍໜຶ່ງ ອອກສີງາມໆໜ້ອຍໜຶ່ງນະ ເຮົາກະເອົາເລີຍ. ຊ່ວງນີ້ຍອດມັນບໍ່ງາມ. ເຫັນແລ້ວ ເຫັນແລ້ວ. ນີ້ ຕ້ອງເປັນແບບນີ້ ຈຶ່ງກິນແຊບ. ແຕ່ວ່າລຸ້ນນີ້ຕ້ອງດຶງເຂົ້າ. ໃບບັກຍົມສາມາດກິນໄດ້ ບໍ່ມີພິດ ບໍ່ມີຫຍັງ ກິນໄດ້. ມາ ເຮົາມາຊີມກັນເລີຍວ່າລົດຊາດມັນຈະເປັນຈັ່ງໃດ ລອງເບິ່ງ. ເລີ່ມຈາກກິນໂດຍທີ່ບໍ່ຕ້ອງກັບຜັກເນາະ ຕ້ອງຊີມເບິ່ງກ່ອນ. ໃສ່ ຊ້ມືເລີຍເດີ ເພາະວ່າອາຫານນີ້ມັນຈຳເປັນຕ້ອງໃຊ້ມື ເພາະວ່າມັນເປັນພື້ນຖານຂອງຄົນລາວທີ່ກິນດ້ວຍມື. ຕອນໝາກເຜັດອອກກ່ອນໜຶ່ງ ມັນຄືຊິແຮງເນາະ. ເອົາເລີຍ. ແຊບຄັກ. ລົດຊາດນີ້ໃຊ້ໄດ້ເລີຍ ບໍ່ເຄັມ ຫວານສົ້ມ ສົ້ມຫວານ. ເຮົາກິນກັບໃບອັນນີ້ເບິ່ງ. ມາເດີ ມາເດີ ທ່ານຜູ້ຊົມພີ່ນ້ອງ ມາກິນນຳກັນ ກິນນຳກຸ້ງນີ້ແຫຼະ ຮູ້ສຶກຢາກ. ຂອບໃຈຫຼາຍໆເດີທີ່ເຂົ້າມາຕິດຕາມກຸ້ງ ແລ້ວກະເຂົ້າມາຄອມເມັນ ມີແຕ່ຄອມເມັນດີໆ ກະຂອບໃຈ. ກຸ້ງຈຶ່ງມີກຳລັງໃຈເຮັດຄລິບຕໍ່ໄປ. ອາກາດມື້ນີ້ກະເຢັນເດ້ ມີລົມ. ມາເລີຍ ຄຳນີ້ແຫຼະ. ແຊບຄັກເວີຍ. ເຮົາກິນກັບໃບຫຍັງກະໄດ້ ແຕ່ເຮົາຕ້ອງເລືອກເບິ່ງວ່າ ຕ້ອງສຶກສາເບິ່ງວ່າໃບອີ່ຫຍັງກິນໄດ້ແດ່. ຖ້ານ້ອງເວົ້າຫຍັງບໍ່ມ່ວນ ເວົ້າຫຍັງບໍ່ໜ້າຮັກກະຂໍໂທດ ແລະ ຂໍອະໄພເດີ. ເພາະນ້ອງກະເປັນ ເພາະວ່າຄວາມຝັນນ້ອງກະຢາກເປັນຢູທູບເບີນີ້ແຫຼະ. ແລ້ວນ້ອງກະຍັງຄິດຢູ່ວ່າຊິຫາຄລິບອີ່ຫຍັງມາໃຫ້ທ່ານຜູ້ຊົມເບິ່ງ ຊັ້ນນະ ແບບຊອກຄິດຊອກຫຍັງວ່າ ຢາກໃຫ້ທຸກຄົນເຂົ້າມາເບິ່ງ ແລະ ຕິດຕາມ ແລະ ຮັບຊົມນ້ອງໄປຕະຫຼອດ ໂດຍທີ່ບໍ່ເບື່ອ. ນ້ອງກະຊິພະຍາຍາມເຮັດຄລິບດີໆ ມາໃຫ້ທຸກທ່ານໄດ້ຊົມ. ຈັ່ງໃດເຮົາກະເປັນພີ່ນ້ອງກັນລະ. ເຜັດຢູ່ເດ້ນີ້. ເຜັດ ເຜັດຄັກເວີຍ ເຜັດຈົນເຫື່ອແຕກອັນນີ້. ຂະໜາດໃສ່ຫົກໜ່ວຍນີ້ ຫົກເຈັດໜ່ວຍ ຍັງເຜັດຂະໜາດນີ້. ແຊບຈົນເຫ່ຍ ຄິດເບິ່ງເອົາ. ຄຳໃຫຍ່ໆ ຄຳໂອ້ໆ ຄືນັ້ນແຫຼະ. ຄຳໂອ້ໆ ຄືໄອ້ໂຈແຊນແນວ. ຄຳນີ້ຄຳສຸດທ້າຍ ບໍ່ໄຫວລະ ເຜັດແຮງ. ໂອ້ ມາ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 . ພໍລະ ເຜັດ. ຈັ່ງໃດກະຂອບໃຈຄົນທີ່ເຂົ້າມາຮັບຊົມ ແລະ ຕິດຕາມນ້ອງເດີ ເພາະວ່ານ້ອງກະຕັ້ງໃຈຢາກໃຫ້ມັນອອກມາດີ. ແມ່ນ ຂອບໃຈຫຼາຍໆ. ຢ່າລືມກົດຕິດຕາມ ກົດແຊ ກົດ Subscribe ໃຫ້ແດ່ເດີ. ຂອບໃຈຫຼາຍໆ. ບາຍບາຍ.